ຢາກກິນ ກິນຫຍັງເຂົ້າປຸ້ນ. ຢາກ ຢາກ ໂດຍ ທີ່ສຸດເລີຍ ທີ່ສຸດເລີຍ ທີ່ສຸດໃນໂລກ. ໂດຍ. ມັກແຮງ ມັກແຮງ. ມັກສ່ຳໃດ? ມັກສ່ຳມັກບໍ່ເຈັບ. ຮະ? ມັກສ່ຳມັກອ້າຍ. ຕາຍແລ້ວໄອ້ວົງເອີຍ ຕາຍວະນີ້ ໄປບໍ່ເປັນເລີຍ ບໍ່ເຈັບ ເຈີ ເປັນຫຍັງຄືມັກອ້າຍ? ເອົາ ໃຫ້ຖາມເລີຍ ເປັນຫຍັງຄືມັກ? ອ້າຍເປັນຄົນດີ. ເປັນຄົນດີ. ໂດຍ. ມັກຊ່ວຍເຫຼືອ. ອ້າຍບໍ່ຫຼໍ່ເດ້ ອ້າຍບໍ່ລວຍ. ໄດ້ເບີນີ້ ບໍ່ແມ່ນຈີບ. ກະຢ່າແຫຼະ ບໍ່ເປັນຫຍັງ ບໍ່ວ່າກັນພີ່ນ້ອງເອີຍ ເລື່ອງມັກເລື່ອງຮັກນີ້ ນ້ອງເພິ່ນກໍຍັງນ້ອຍແດ່ນະ ລໍກ່ອນ ບໍ່ຟ້າວເດີ ບໍ່ຟ້າວໄປບອກຮັກເດີ ບໍ່ຟ້າວໄປບອກຜູ້ຊາຍ ບອກອ້າຍບໍ່ເປັນຫຍັງ ອ້າຍບໍ່ຖື ຕົວຢ່າງວ່າເຫັນ ອ້າຍບໍ່ມີຊາຍດອກ ບໍ່ເຫັນ ຕົວຢ່າງວ່າເຫັນຜູ້ອື່ນໄປບອກຮັກແບບນີ້ບໍ່ໄດ້. ເປັນໄດ້. ຮະ? ບໍ່ໃຫ້ບອກເດີ ເດີ ຈຽມເນື້ອຈຽມຕົວ ຮັກກໍເກັບເອົາໄວ້ໃນໃຈເດີ. ໂດຍ. ແຕ່ວ່າກະເທີນນີ້ນ້ອງໄດ້ບອກກັບອ້າຍກໍບໍ່ເປັນຫຍັງ ແຕ່ວ່າກັບຜູ້ອື່ນນີ້ຫ້າມເດັດຂາດເດ້ ເດີ. ໂດຍ. ໂດຍ ໂດຍ. ຈັກໜ້ອຍບ່າວເຈັບຊິໄດ້ມີແຟນນະບາດນີ້. ເຮັດຫຍັງບາດນີ້? ນີ້ມືດແລ້ວ ທາງນີ້ໄຟມັນກໍຮຸ່ງແລ້ວພີ່ນ້ອງເອີຍ ທຸກຄົນ ມືດແລ້ວ ແຕ່ວ່າໃນກ້ອງກໍບໍ່ເປັນຫຍັງ. ມັກອ້າຍແບບວ່າອ້າຍເປັນຄົນດີ. ໂດຍ. ມັກ ຮູ້ແບບໃດວ່າອ້າຍເປັນຄົນດີ? ໂອ້ ອ້າຍມັກຊ່ວຍ ແບບວ່າອ້າຍໄປຊ່ວຍນີ້ຊ່ວຍນັ້ນ ເຫັນໃນຄລິບ. ໂດຍ. ແບບແອບມັກເລີຍ. ໂດຍ ເປັນ FC ນະ ເປັນ FC. ໂດຍ. ເອົາ ສະແດງວ່າບໍ່ໄດ້ຮັກອ້າຍຊັ້ນ. ຮັກ FC ແຕ່ກ່ອນ FC. ໂດຍ ແຕ່ກ່ອນ ແຕ່ວ່າບັດມາເຫັນນະຮັກເລີຍ. ໂດຍ. ບໍ່ແມ່ນແຫຼະ ໄປ ໄປ. ອໍ ພີ່ນ້ອງເອີຍ ບໍ່ໄດ້ໄປອາບນ້ຳ ເຮັດແນວກິນ ນີ້ກໍຍັງບໍ່ທັນອາບ ສົງໄສສາມມື້ອີກກັບມື້ນີ້. ນ້ຳແນ່ນອນໄດ້ນະ. ໂອເຄ ໄດ້ແລ້ວ ຖອກໂລດ. ຢ່ານະ. ເປັນຢູ່ບໍ່ເດ້? ຕ້ອງສອນກັນບໍ່ເປັນ. ໂອ້ ພໍລະ. ເອົາເລີຍ ເອົາເລີຍ ເບິດເລີຍ. ໂດຍ. ໂອ້ຍ ປາດໂທ້ ເປັນໝໍ ໄຂ່ ອາຍະເດີ ນ້ອງແອມ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງແອມ ພີ່ນ້ອງເນາະ. ສະບາຍດີເດີ. ສະບາຍດີ. ຊື່ຫຍັງ? ນ້ອງແອມ. ໂດຍ. ອາຍຸ? ອາຍຸ 17 ປີ. 17 ປີ. ໂດຍ. ນ້ອງແອມປະເທດລາວ ຫຼືວ່ານ້ອງໄມ້ໄທ ຄົນເກົ່າຄົນເດີມ. ນັດກັບນ້ອງ ພີ່ນ້ອງເອີຍ ນັດນີ້ວ່າຊິມາເຮັດນີ້ແຫຼະ ມາຊ່ອຍນ້ອງເພິ່ນ ກໍຊ່ອຍເຫຼືອຄືກັນນັ້ນແຫຼະ ພີ່ນ້ອງເອີຍ. ບໍ່ຄິດວ່າຢາກໄປຫຼິ້ນໄປນະ ເຮົາກໍມາຊ່ວຍເຫຼືອ ແຕ່ວ່າເຮົາກໍບາງທີກໍເວົ້ານອກກອບແດ່ ທັງໝົດທັງມວນກໍຄືເຮົາຢາກຊ່ອຍເຫຼືອ ພີ່ນ້ອງເນາະ. ໄປໃສມື້ນີ້? ໄປເຮັດວຽກ. ເຮັດວຽກກ່ຽວກັບ? ກົນມັນ. ຫຶ? ກົນມັນ. ກົນມັນ. ໂດຍ. ຫຼາຍບໍ່? ກໍໄດ້ຫຼາຍຢູ່. ຮັບຈ້າງຫຼືວ່າໄປຊ່ອຍ? ໄປຮັບຈ້າງ. ຮັບຈ້າງ. ອາບນ້ຳອາບທ່າແລ້ວບໍ່? ອາບແລ້ວ. ຈິງຈັງນີ້ຍັງເປື້ອນນີ້. ບໍ່ທັນອາບ. ບໍ່ທັນອາບ. ໂດຍ. ນ້ຳອັນນີ້ເດ້ ອາບຢູ່ນີ້ບໍ່? ໂດຍ ແຕ່ນ້ຳບໍ່ມາ. ນ້ຳບໍ່ມາ ເຮັດຈັ່ງໃດບັດນີ້? ນີ້ ໄປອາບຫ້ວຍ. ນີ້ ອາບນ້ຳຫ້ວຍ. ໂດຍ. ໄກບໍ່? ໄກຢູ່. ຈັກຫຼັກ? ປະມານແຕ່ນີ້ 2 ຫຼັກ. ປາ ໃກ້ແຕ່ນີ້ຫາຈຸລາ. ອ້າວ ປົກກະຕິນີ້ນ້ອງໄປນີ້ ນ້ອງຍ່າງໄປ ຫຼືວ່າຂີ່ລົດ? ຂີ່ລົດ. ມີບໍ່ລົດ? ຮະ? ມີນ້ຳມັນບໍ່? ບໍ່. ອ້າວ ຈິງຈັງນະ. ມີຢູ່ ມີຢູ່. ຂີ່ລົດໄປ. ຂີ່ລົດອ້າຍໄປ. ຮະ? ຂີ່ລົດອ້າຍ. ອ້າຍຢູ່ໃສອີກ? ອ້າຍແຖວນີ້ບໍ່? ໂດຍ. ພີ່ນ້ອງເຂດນີ້ນີ້? ພີ່ນ້ອງແຖວນີ້. ໝູ່ໃຫ້ຂີ່ຢູ່ບໍ່? ຂີ່ເປັນຢູ່ບໍ່? ຂັບເອງ. ເປັນຢູ່ບໍ່? ເປັນ. ຢາກເບິ່ງເດ້ ແບບວ່າບ່ອນທີ່ນ້ອງເພິ່ນອາບນ້ຳ ເພາະວ່າບໍ່ແມ່ນແນວອື່ນນະພີ່ນ້ອງ ບໍ່ແມ່ນວ່າຢາກ ລ່ວງເກີນ ຫຼືວ່າແນວໃດຫັ້ນນະ. ເຮົາຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຕອນມັນບໍ່ມີນ້ຳຫັ້ນນະ ນີ້ຄືແບບນີ້ນີ້ ນ້ອງຊິອາບໄດ້ແນວໃດຫັ້ນນະ ເຮົາຢາກຮູ້ວ່າໄປອາບຢູ່ໃສ ປະມານນັ້ນ. ແລ້ວກະຄົນອື່ນເດ້ ເຂົາກໍໄປອາບຢູ່ຫັ້ນ? ໂດຍ. ເບິດບ້ານເລີຍອາບຢູ່ຫັ້ນ? ຄັນຄົນມີນ້ຳປົມເຂົາບໍ່ໄດ້ໄປອາບຢູ່ນະ. ສະແດງວ່າຄົນທີ່ບໍ່ມີຈຶ່ງໄປອາບ. ໂດຍ. ມື້ອື່ນໄປໃສມື້ອື່ນ? ຂາຍ ໄປເຮັດວຽກ. ຂາຍນ້ຳມັນ? ໂດຍ. ຢູ່ໄດ້ບໍ່? ອ້າຍມາກໍຢູ່ໄດ້. ອ້າຍມາກໍຢູ່ໄດ້. ໂດຍ. ຢາກໃຫ້ມາຫຼືວ່າບໍ່? ຢາກໃຫ້ມາ. ຫຶ? ຢາກໃຫ້ມາ. ຢາກໃຫ້ມາ. ໂດຍ. ພໍໄດ້ພັກຜ່ອນເນາະ. ໂດຍ. ຂໍ້ອ້າງຂອງຄົນ ແຕ່ວ່ານ້ອງນ້ອຍເພິ່ນໄປ ຍາມທີ່ອ້າຍບໍ່ມາ ໃຫ້ນ້ອງໄປແບບນັ້ນ. ຄືມື້ນີ້ແຫຼະ ອ້າຍໄປເຈີຢູ່ຫັ້ນ ຂາຍນ້ຳມັນ ໄປເຕີມຢູ່ຫັ້ນແຫຼະ. ເສື້ອເປື້ອນເບິດ ເສື້ອເປື້ອນ ຂາຍນ້ຳມັນເນາະ. ໂດຍ ເສື້ອເປື້ອນເບິດ. ເພາະວ່າມັນມີຫຍັງແຫຼະ ຄວັນມັນ. ແມ່ນ ໃສ່ສົ້ງສີຂາວກໍເປື້ອນເບິດ. ເປື້ອນເບິດເລີຍຢູ່ຫັ້ນ. ເປື້ອນເບິດເລີຍ. ໄປ ເຂົ້າໄປເບິ່ງສວນບາດນີ້ ຫາຍໃຈແຮງຂະໜາດ. ວ່າຂີ້ຄ້ານບໍ່ ບໍ່ຢາກໃຫ້ອ້າຍຖ່າຍຄລິບ? ປົກກະຕິ. ປົກກະຕິເລີຍ. ໂດຍ. ນີ້ ທາງນີ້ສຳເລັດ ນີ້ ແບບນີ້ ປະມານນີ້ພີ່ນ້ອງ ນີ້ແນ່ ນີ້ ແຕ່ວ່າມັນຕີງຢູ່ ຢ່າເຮັດ ເຮັດ ນີ້ ນ້ອງເພິ່ນຫົດບາງຢ່າງນີ້ ແຕ່ວ່າຫົດນ້ຳດຽວ ນ້ຳເບິດ ຈັກຊິຫົດເຮັດຫຍັງ ຮູ້ແລ້ວບໍ່ມີນ້ຳ ຊິຫົດໃຫ້ມັນເບິດ ກໍພໍໄດ້ອາບນະ. ຄັນຊັ້ນຈັກໜ້ອຍພາອ້າຍໄປເບິ່ງໃນບ່ອນອາບເດີ. ຂີ່ລົດເອົາກໍໄດ້ ລົດອ້າຍກໍໄດ້ ລົດໄອ້ວົງກໍໄດ້. ສະບາຍດີເດີໄອ້ວົງເດີ. ເຮັດຫຍັງຢູ່? ຕັດຄລິບ. ໂດຍ ທາງນີ້ກໍຍັງບໍ່ທັນແລ້ວ ທາງນີ້ ມື້ອື່ນຈັກຊິເຮັດຕໍ່ຫຼືບໍ່ ພີ່ນ້ອງ ຖ້າເບິ່ງເລື່ອງນຳກັນ ເພາະວ່າເຮົາຢາກໄປຫານ້ອງຜູ້ພິການນະ ທີ່ທີມງານເຮົາໄດ້ຖ່າຍ ບໍ່ຕູນໄດ້ຖ່າຍໄປຫັ້ນ. ໂດຍ. ແລະ ຄັນທັນເຮົາຊິມາຊ່ອຍທາງນີ້ນຳ ເພາະວ່າເຮົາກໍຢາກຊ່ອຍທາງອື່ນນຳນະ ທາງນີ້ເຮົາກໍຢາກຊ່ອຍ ທາງອື່ນເຮົາກໍຢາກຊ່ອຍ ວ່າຄົນມັນຄືຮູ້ບໍ່ເຈັບໂຕຄົນດຽວນະ. ເຮົາຢາກໄປກັບທີມງານແດ່ ຄັນບໍ່ໄປຈັ່ງໃດວ່າແຍກອີກ ພີ່ນ້ອງເອີຍ. ເມື່ອຍບໍ່ໄປເຮັດວຽກ? ເມື່ອຍຢູ່. ຫຶ? ເມື່ອຍຢູ່. ເມື່ອຍ. ໂດຍ. ຢາກນອນບໍ່? ບໍ່ ຍັງຊິເຮັດວຽກ. ຍັງຊິເຮັດວຽກ? ໂດຍ ເຮັດ. ບໍ່ໃຫ້ເຮັດແລ້ວ ເກະກະ ບໍ່ເຮັດເດີ ພັກຜ່ອນເດີ ເມື່ອຍແລ້ວ ອ້າຍຮູ້ແລ້ວ ເບິ່ງແດງເບິດກາຍ ແຕ່ຄິ້ວຂຶ້ນເທິງແດງເບິດ ແດງເບິດນີ້ ເມື່ອຍ. ປິດແລ້ວບໍ່? ບໍ່ໄດ້ປິດ ປິດເຮັດຫຍັງ? ທັນໄດ້ປິດ. ອ້າຍຖາມນີ້ ກິນເຂົ້າແລ້ວບໍ່? ຍັງ. ຊິເຮັດຫຍັງກິນ? ຊິກິນໝີ່ນະ. ຫຶ? ຊິກິນໝີ່. ໝີ່. ກັບຫຍັງ? ກັບປາປ໋ອງ. ປາປ໋ອງ ປາກະປ໋ອງ. ປາກະປ໋ອງ. ໃຜເອົາມາໃຫ້? ບ່າວວົງ. ບ່າວວົງ. ໂດຍ. ອ້າຍເດ້? ອ້າຍກໍເອົາມາໃຫ້ຄືກັນ. ບໍ່ໄດ້ເອົາມາໃຫ້. ອ້າຍເປັນຄົນມອບໃຫ້. ເຮົາມອບໃຫ້ ແຕ່ວ່າບໍ່ແມ່ນເປັນຂອງເຮົາ. ອ້າຍຖາມ ຢາກກິນຫຍັງ? ແບບຢາກກິນ ແບບຖ້າມີເງິນນີ້ ນ້ອງຊິຊື້ກິນນີ້ ນີ້ນະ ຕົວຢ່າງວ່ານ້ອງມີເງິນນີ້ ກະຢ່າແຫຼະຊັ້ນ. ອ້າວ ຢາກກິນຫຍັງ? ຢາກກິນ ຮະ? ຫຶ? ເຂົ້າປຸ້ນ. ເຂົ້າປຸ້ນ. ໂດຍ ຢາກກິນ. ກິນຫຍັງເຂົ້າປຸ້ນ? ຢາກ. ຢາກ. ໂດຍ ທີ່ສຸດເລີຍ. ທີ່ສຸດເລີຍ. ທີ່ສຸດໃນໂລກ. ໂດຍ. ມັກແຮງ. ມັກແຮງ. ມັກສ່ຳໃດ? ມັກສ່ຳມັກບໍ່ເຈັບ. ຮະ? ມັກສ່ຳມັກອ້າຍ. ຕາຍແລ້ວໄອ້ວົງເອີຍ ຕາຍວະນີ້ ໄປບໍ່ເປັນເລີຍ ບໍ່ເຈັບ ເຈີ. ເປັນຫຍັງຄືມັກອ້າຍ? ເອົາ ໃຫ້ ອ້າຍຖາມອີ່ຫຼີ ເປັນຫຍັງຄືມັກ? ອ້າຍເປັນຄົນດີ. ເປັນຄົນດີ? ໂດຍ ມັກຊ່ວຍເຫຼືອ. ອ້າຍບໍ່ຫຼໍ່ເດ້ ອ້າຍບໍ່ລວຍ. ໄດ້ເບີນີ້ ບໍ່ແມ່ນຈີບ. ກະຢ່າແຫຼະ ບໍ່ເປັນຫຍັງ ບໍ່ວ່າກັນພີ່ນ້ອງເອີຍ ເລື່ອງມັກເລື່ອງຮັກນີ້ ນ້ອງເພິ່ນກະຍັງນ້ອຍແດ່ນະ ລໍກ່ອນ ບໍ່ຟ້າວເດີ ບໍ່ຟ້າວໄປບອກຮັກເດີ ບໍ່ຟ້າວໄປບອກຜູ້ຊາຍ ບອກອ້າຍບໍ່ເປັນຫຍັງ ອ້າຍບໍ່ຖື ຕົວຢ່າງວ່າເຫັນ ອ້າຍບໍ່ມີຊາຍດອກ ບໍ່ເຫັນ ຕົວຢ່າງວ່າເຫັນຜູ້ອື່ນໄປບອກຮັກແບບນີ້ບໍ່ໄດ້ ມັນໄດ້ ຮະ ບໍ່ໃຫ້ບອກເດີ ເດີ ຈຽມເນື້ອຈຽມຕົວ ຮັກກໍເກັບເອົາໄວ້ໃນໃຈເດີ ໂດຍ ແຕ່ວ່າກະເທີນີ້ນ້ອງໄດ້ບອກກັບອ້າຍກໍບໍ່ເປັນຫຍັງ ແຕ່ວ່າກັບຜູ້ອື່ນນີ້ຫ້າມເດັດຂາດເດ້ ເດີ ໂດຍ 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 ຈັກໜ້ອຍບ່າວເຈັບຊິໄດ້ມີແຟນນະບາດນີ້ ເຮັດຫຍັງບາດນີ້ ນີ້ມືດແລ້ວ ທາງນີ້ໄຟມັນກໍຮຸ່ງແລ້ວພີ່ນ້ອງເອີຍ ຄົນ ມືດແລ້ວ ແຕ່ວ່າໃນກ້ອງກໍບໍ່ເປັນຫຍັງ ມັກອ້າຍແບບວ່າອ້າຍເປັນຄົນດີ ໂດຍ ຮູ້ແບບໃດວ່າອ້າຍເປັນຄົນດີ? ໂອ້ ອ້າຍມັກຊ່ວຍ ແບບວ່າອ້າຍໄປຊ່ວຍນີ້ຊ່ວຍນັ້ນ ເຫັນໃນຄລິບ ໂດຍ ແບບແອບມັກເລີຍ ໂດຍ ເປັນ FC ນະ ເປັນ FC ໂດຍ ເອົາ ສະແດງວ່າບໍ່ໄດ້ຮັກອ້າຍຊັ້ນ ຮັກ FC ແຕ່ກ່ອນ FC ໂດຍ ແຕ່ກ່ອນ ແຕ່ວ່າບັດມາເຫັນນະຮັກເລີຍ ໂດຍ ບໍ່ແມ່ນແຫຼະ ໄປ ໄປ ພໍລະ ຢືນ ລຸກຂຶ້ນ ໄດ້ເລີຍພວກເອີຍ ໄປບໍ່ເປັນເລີຍ ຜູ້ສາວບອກຮັກ ໄປບໍ່ເປັນ ບໍ່ຈິງ ໄປບໍ່ເປັນເລີຍອ້າຍເອີຍ ມືດເລີຍ ເຫັນຢູ່ອ້າຍ ແຕ່ວ່າຊິໄປເບິ່ງບ່ອນນ້ອງເພິ່ນອາບນ້ຳ ໃກ້ບໍ່ລະ? ບໍ່ຮູ້ ແຕ່ວ່າຊິຂີ່ລົດໄປ ຄັນມັນໄກ ໄປໆ ລອງເບິ່ງ ລອງໄປ ເພາະວ່າຢ້ານມືດນະ ກໍໄດ້ ເປັນຊ່ອງທາງໃຫ້ນ້ອງນະ ແມ່ນໆ ເພາະວ່າເຮົາຢາກເບິ່ງວ່າມັນເປັນແບບໃດ ໃກ້ບໍ່? ທາງງາມຢູ່ບໍ່ນ້ອງ? ງາມ ທາງງາມ ຫຶ? ທາງງາມຢູ່ ທາງງາມ ລົດອ້າຍໄປໄດ້ບໍ່? ໄດ້ ພາອ້າຍໄປໄດ້ບໍ່? ໄດ້ ແຕ່ນ້ອງມັນບໍ່ມີລົດແລ້ວ ລົດ ໄປ ຂີ່ລົດອ້າຍວົງກໍໄດ້ ໂດຍ ຂີ່ລົດນຳອ້າຍນີ້ ເຂົາຊິເຫັນມັນ ບໍ່ ອ້າຍຂີ່ລົດນຳລາວກໍໄດ້ ນ້ອງຊິຂີ່ລົດອ້າຍ ບໍ່ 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 ຂັບບໍ່ເປັນ ເປັນ ບໍ່ ບໍ່ ບໍ່ເປັນ ຮູ້ແລ້ວ ເບິ່ງຄົນກໍຮູ້ແລ້ວ ບໍ່ເປັນ ໄປ ເຊີນຄັບເຈົ້າຍິງ ໄປບໍ່? ໄປ ໄປເບິ່ງນຳກັນພີ່ນ້ອງເນາະ ນີ້ໃຫ້ເມຍນີ້ກ່ອນ ໂຍນມາ ໂຍນມາ ນີ້ໆ ມື້ອື່ນ ຕົວມັນບໍ່ພໍນະ ເອົາ ມາທີ່ຮັບກັບຜູ້ໃຫຍ່ ທີ່ຮັບເຄື່ອງ ມາທີ່ຮັບເຄື່ອງ ຂອບໃຈເດີ ໂດຍ ແບບນັ້ນ ຕ້ອງໃຫ້ສອນ. ມືດແລ້ວພີ່ນ້ອງເອີຍ ເອົາ ຂອບໃຈເດີ ນີ້ໂຄມຫວານ ເອົາຢືມເດີ ເດີ ທາງນັ້ນກະບໍ່ຊົງຊິໄດ້ໄປເລີຍພີ່ນ້ອງເອີຍ ມັນມືດແລ້ວ ເຮົາບໍ່ກ້າໄປແດ່ ເພາະວ່າມັນບໍ່ຄືອີກ ເອົານ້ອງໄປ ນ້ອງຄົນດຽວນະ ຜູ້ຊາຍສອງຄົນມັນບໍ່ງາມອີກ ສະບາຍດີເດີແມ່ເດີ ໂດຍ ໂດຍ ເຮັດຫຍັງຢູ່ແມ່? ໜຶ້ງເຂົ້າ ນີ້ ນ້ອງແອມ ນ້ອງແອມບໍ່ໄດ້ໜຶ້ງມື້ນີ້ພີ່ນ້ອງເອີຍ ໂອເຄພີ່ນ້ອງ ມີແຕ່ວ່າໃຫ້ນ້ອງເພິ່ນໄປອາບກັບນ້ອງກັບນຸ່ງເພິ່ນພີ່ນ້ອງນະ ເພາະວ່າເຮົາຊິໄປກໍມັນບໍ່ງາມຫັ້ນນະ ເພາະວ່າໃຜກໍມີພໍ່ມີແມ່ພີ່ນ້ອງ ມັນກໍບໍ່ງາມປານໃດ ເຖິງວ່ານ້ອງຊິໄປ ນ້ອງເພິ່ນວ່າບໍ່ເປັນຫຍັງຫັ້ນນະ ໄປໄດ້ ແຕ່ວ່າມັນກໍບໍ່ງາມເນາະ ໄອ້ວົງເນາະ ມັນບໍ່ຄືອີກ ຜູ້ຊາຍໄປກັບຜູ້ຍິງຫັ້ນນະ ໂດຍ ໂດຍ ມີແຕ່ໃຫ້ນ້ອງເພິ່ນໄປກັບເນາະ ແມ່ນ ມີແຕ່ວ່າ ໃຫ້ນ້ອງເພິ່ນ ກັບຄອບຄົວນະ ຢາກໄປອາບປານນັ້ນກໍໄດ້ ສະແດງວ່ານີ້ບໍ່ໄດ້ອາບຫຼາຍມື້ນີ້ ຈັກມື້ແລ້ວບໍ່ໄດ້ອາບ ເວົ້າດີໆ ສີ່ມື້ແລ້ວ ສີ່ມື້ ຫ້າມື້ແລ້ວບໍ່ຈັກ ສອງມື້ ສອງມື້ ສອງມື້ບໍ່ໄດ້ອາບ ໂດຍ ສົມພໍ ເມື່ອກີ້ອ້າຍໄປນັ່ງນຳຢູ່ຫັ້ນ ຈັບເສື້ອແລ້ວກໍເໝັນ ບໍ່ໄດ້ອາບສອງມື້ພີ່ນ້ອງເອີຍ ເບິ່ງໜ້າຄົນບໍ່ອາບນ້ຳນີ້ ອ້າຍກໍບໍ່ໄດ້ອາບ ບໍ່ຕ້ອງອາຍ. ມື້ອື່ນເດີ ມື້ອື່ນອ້າຍຊິມາໃໝ່. ຫຍັບມານີ້ນ້ອງ. ໂດຍ. ຫຍັບມານີ້ ໂດຍ ໂດຍ ຫຍັບມານີ້. ມື້ອື່ນອ້າຍຊິມາໃໝ່ເດີ. ມື້ນີ້ມີບໍ່ແນວກິນແນວຢາກ? ບໍ່ ບໍ່ມີ. ມີ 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 ມີບໍ່? ມີບໍ່? ໃຫ້ອ້າຍກິນນຳບໍ່? ໂດຍ. ກິນເຂົ້ານຳກັນ ຢ່າຟ້າວເມືອ. ກິນເຂົ້ານຳກັນ ຢ່າຟ້າວເມືອ. ໂດຍ. ນັ້ນອີກແລ້ວ ຄູ່ມື້ອີກແລ້ວ. ອ້າຍວົງຈັດບໍ່? ຊິຊື້ແນວກິນໃຫ້ນະ ກິນນຳກັນນີ້. ໂອເຄ ນ້ອງວ່າ ໄດ້ບໍ່? ໄດ້. ມີຢູ່ບໍ່ເຂົ້າ? ມີ. ຄັນບໍ່ມີກໍຊິຊື້ເຂົ້ານຳອີກ. ມາບໍ່ທັນຊ້ຳ ບໍ່ມີວຽກເລີຍ ບໍ່ເຈັບກັບບ່າວວົງ ພີ່ນ້ອງເນາະ. ຊ້ຳໄປຫຼິ້ນ ພີ່ນ້ອງ ເພາະວ່າຄືຮູ້ຫັ້ນແຫຼະ ໄປເຮືອນນ້ອງບອງ ໄປ 10 ໂມງແລ້ວ ພີ່ນ້ອງ. ໄປນ້ອງບອງຢູ່ຫັ້ນ ທີມງານກໍມາຖ່າຍຄລິບ ເຮົາກໍຈະເປັນໃນນັ່ງຢູ່ຫັ້ນອີກ ແລ້ວກໍໄປເຮືອນນ້ອງກະເດີຍ ກໍໄປຖ່າຍທີມງານອີກ ຖ່າຍທີມງານແລ້ວ ທີມງານມາ ບັດນີ້ກໍກິນເຂົ້າກິນນ້ຳ ແລ້ວກໍລົມກັນ ລົມກັນ ແລ້ວກໍໄປເຮືອນນ້ອງອຳພອນ ນ້ອງອຳພອນກໍມີຄົນຖ່າຍຄລິບອີກ ບໍ່ໂກ້ຖ່າຍຄລິບ ກໍນັ່ງຖ້າກັນອີກ ສຸດທ້າຍກໍໄປເຮືອນນ້ອງຮັກຂອງບ່າວນົງ ພີ່ນ້ອງເນາະ ກໍໄປນັ່ງຢູ່ຫັ້ນອີກ ໂຊກັນຢູ່ຫັ້ນ ກໍເລີຍບໍ່ເຈັບມາທາງນີ້ 4 ໂມງ ໃຫ້ອ້າຍວົງຖ່າຍກ່ອນອີກ ອ້າຍວົງຖ່າຍປຸບ ມັນມືດເດ້ ບໍ່ເຈັບກໍຖ່າຍນຳຫຼັງ ອັນນີ້ມືດເລີຍພີ່ນ້ອງ. ແຕ່ວ່າມື້ອື່ນເຈີກັນເດີ. ໂດຍ. ເຈີກັນ. ຢາກເຈີບໍ່? ຢາກເຈີ. ຢາກເຈີຫຼືວ່າບໍ່? ບອກດີໆ. ຢາກ. ກໍໄດ້ໃຫ້ເດ້. ເຕັມໃຈຢູ່ ຢາກ. ຫຶ? ເຕັມໃຈ. ເຕັມໃຈ. ໂດຍ ຢາກ ຢາກ. ໂດຍ ໂດຍ ໂດຍ. ໂອເຄ ພໍ່ພີ່ນ້ອງ ມີແຕ່ວ່າ ບໍ່ເຈັບຊິໄປຊື້ແນວກິນກ່ອນພີ່ນ້ອງເນາະ. ເດີ ເດີ. ໂດຍ. ກ່ອນເດີພີ່ນ້ອງເອີຍ ບໍ່ໄດ້ໄປອາບນ້ຳ ເຮັດແນວກິນ ນີ້ກໍຍັງບໍ່ທັນອາບ ສົງໄສສາມມື້ອີກກັບມື້ນີ້. ແນ່ນອນນະ. ນ້ຳມັນ ໂອເຄ ໄດ້ແລ້ວ ຖອກໂລດ. ໂອ້ຍ ຢ່ານະ. ເປັນຢູ່ບໍ່ເດ້? ຕ້ອງສອນກັນບໍ່ເປັນ. ໂອ້ ພໍລະ. ເທົ່າກັນເລີຍ ເທົ່າກັນເລີຍ. ເບິດເລີຍ. ໂດຍ. ໂອ້ຍ ປາດໂທ້ ເປັນໝໍ ໄຂ່ ອັນຍະ ນ້ອງແອມ ໄຂ່ນ້ອງແອມນີ້ແຫຼະ. ໄຂ່ກໍໄດ້ ນະ ອ່ອນ. ນີ້ຕໍ່ ໄດ້ແລ້ວ ໄດ້ແລ້ວ. ນ້ອງນ້ອຍ ມາແຕ່ໃສ? ສະບາຍດີເດີ. ສະບາຍດີ. ໂອ້ ເຄື່ອງເປື້ອນເບິດ ຂາຍນ້ຳມັນບໍ່? ໂດຍ. ໂດຍ ໂດຍ ໄປ ໄປ ຂຶ້ນ ຂຶ້ນ. ບໍ່ໄດ້ອາຍເລີຍ. ນີ້ທາງນີ້ຍິ້ມເລີຍ ບໍ່ແຊບຈັ່ງນັ້ນບໍ່ກິນ ບໍ່ແຊບ ກິນນະ ບໍ່ແຊບກໍກິນນະ. ເປັນເດ້ນີ້. ໄຂ່ຊິໄໝ້ແລ້ວ. ເສັດ ບັດນີ້ບໍ່ມີ ບໍ່ມີບາດ ຄັກອີ່ຫຼີນີ້. ເປັນເດີ ບໍ່ທຳມະດາເດ້ ຄົນຈະໜ້າຮັກຢູ່ FC ຫຼາຍຄົນແບບວ່ານ້ອງໜ້າຮັກ ໜ້າຮັກ ບໍ່ເຈັບ ຈີບໜ່ອຍ. ໂທດ ໂທດ. ເອົານະ ຮ້ອນເດີພີ່ນ້ອງເດີ ຮ້ອນເດີ. ນ້ອງເດີ ໃຫ້ມັນແຕກເລີຍ ນີ້ຂູດມັນເລີຍ ໃຫ້ມັນແຕກ ໃຫ້ມັນໄປໄດ້ ແມ່ນ ອັນນັ້ນແຫຼະ ມັນບໍ່ມີນີ້ນະ ຊື້ໃຫ້ບໍ່ ມຶນເດ້. ນ້ຳມັນຫຼາຍ. ມັນບໍ່ມີອັນນັ້ນ ອີຫຍັງ ແລ້ວກໍເອີ້ນຈອງ ອີຫຍັງກໍ ແມ່ນຫຍັງ ຈອງ ຈອງ ຈອງ. ມີຊິໝຸນບໍ່? ຈອງ. ພໍນະ. ໄມ່ມີຈອງນະຄັບ. ເອົາ ຢາກເບິ່ງອີກ ເບິ່ງວ່າ ພິກ ອີ ມັນຊິພິກໄດ້ບໍ່? ມັນຍັງ ເອົາບ່ວງອີກ ເອີ ແບບນັ້ນລະ ອັນນີ້ພິກອັນນີ້ອີກ ນີ້ ທີ່ຈິງນ້ອງເພິ່ນກໍເປັນນັ້ນແຫຼະ ແຕ່ວ່າບໍ່ເຈັບຕິ ເອີ ເກັ່ງອີກ ບໍ່ເຈັບຍັງບໍ່ເປັນ ພໍລະ ພໍລະ ໄຂ່ໝຸ່ນແຫຼະ ໂອ້ ຄັກ ໜ້າກິນຈັງເລີຍ ມັນຮ້ອນ ຈະໃຫ້ປ້ອນໃຫ້ກິນອີກ ບໍ່ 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 ມັນຍັງຮ້ອນ ລວກປາກ ຈະໄດ້ໄຟໄໝ້ ເອົາໂລດ ຊີມເບິ່ງ ຄັກຫຼາຍພີ່ນ້ອງເອີຍ ຂົ້ວໄຂ່ ຮູ້ສຶກວ່າເມນູສຳບາຍທີ່ສຸດ ເອົາລອງເບິ່ງ ລອງເບິ່ງ ລອງເບິ່ງ ແຊບບໍ່? ແຊບ ແຊບ ມັກບໍ່? ມັກກິນໄຂ່ບໍ່? ມັກ ມັກແຮງ ໂດຍ ສ່ຳໃດ? ທີ່ສຸດເລີຍ ມັກທີ່ສຸດ ໂດຍ ທີ່ສຸດແລະສ່ຳໃດ? ສ່ຳຄິດຮອດອ້າຍເຈັດ ໂອ້ ເກະກະ ມັນຄຳເກົ່າ ພໍແລ້ວ ເຫັນແນວກິນແນວຢາກ ເຢີ ຍັງນ້ອຍ ຍັງເລັກ ອາຍຸ 17 ປີ ມີຄວາມຮັກແລ້ວພີ່ນ້ອງເອີຍ ແຊບບໍ່? ອຸ ຮ້ອນ ອຸ ແຊບບໍ່? ແຊບ ໂດຍ ມີແຕ່ຍ່ອງໃສ່ມືຕົວເອງ ໂອເຄ ສຸກແລ້ວເນາະ ໂອເຄ ສຸກແລ້ວ ໄປ ຈັດການ ນີ້ ນີ້ ນີ້ກໍໄດ້ ນີ້ກໍໄດ້ ນີ້ ສອດໃສ່ ເອີ ນີ້ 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 ເທິງ ລະວັງນະ ເທິງ ກຽມນີ້ ພີ່ນ້ອງເອີຍ ຂໍໃຫ້ໄລ່ແດ່ ຜິດພາດແດ່ໜ້ອຍໜຶ່ງ ໃສ່ໄປໂລດ ເອີ ດີແລ້ວ ບໍ່ຜິດພາດພີ່ນ້ອງເອີຍ ເພິ່ນຍັງໄປເລີຍ ຫຼາຍ ແຊບບໍ່? ແຊບບໍ່? ແຊບ ອີກເທື່ອແນວ ກິນບໍ່ປາກະປ໋ອງ? ບໍ່ ບໍ່ ປະໃຫ້ພໍ່ແມ່ກິນ ໂຕນີ້ກໍແບ່ງນຳເດີ ໂດຍ ແບ່ງນຳເບິດ ແບ່ງໃຫ້ເອື້ອຍ ແບ່ງໃຫ້ນ້ອງສຸດາລັດ ສຸດາລັດ ສຸລັດ ເດີ ຍິນບໍ່? ແບ່ງໃຫ້ເດີ ໂດຍ ໂດຍ ນ້ອງສຸດາລັດໄປຊື້ໄຂ່ ທຸກປານນີ້ຍັງໂສດອີກ ກິນບໍ່ໝີ່? ເອີ ຫຶ? ກິນບໍ່ໝີ່? ຢ່າລະ ກິນໄຂ່ກໍໄດ້ລະ ໄດ້ບໍ່? ປາ ແບບນີ້ເລີຍ ທຳມະຊາດເລີຍ ພື້ນໆເລີຍ ພື້ນໆເລີຍ ນ້ອງເພິ່ນວ່າ ແບ່ງໃຫ້ນ້ອງສຸດາລັດ ໂດຍ ແບ່ງໃຫ້ພໍ່ແມ່ ແບ່ງໃຫ້ເຮົາ ພໍບໍ່? ເຮົາກິນນຳກັນ ລຽບຮ້ອຍນີ້ ແບ່ງໃຫ້ ເອົາຈິບນີ້ກໍປະໃຫ້ພໍ່ແມ່ ເອີ ແລ້ວກໍນ້ອງໆ ທາງນັ້ນກໍນ້ອງສຸດາລັດ ສະບາຍດີເດີນ້ອງເດີ ຕິດໂທລະສັບຜູ້ໃຫຍ່ອີກ ນ້ອງສຸດາລັດ ພີ່ນ້ອງ ມື້ໜ້າຊິໄປຫາເດີ ຄັນມີເວລາເດີ ຫຼິ້ນໂທລະສັບ ມີແຕ່ມານີ້ຈຶ່ງໄດ້ຫຼິ້ນໂທລະສັບ ພີ່ນ້ອງ ໂທລະສັບນ້ອງ ນ້ອງແອມ ເຮັດວຽກ ເອີ ພີ່ນ້ອງ ໂອເຄ ພໍ່ແມ່ພີ່ນ້ອງເນາະ ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນນະພີ່ນ້ອງເນາະ ກິນເຂົ້າກິນນ້ຳນຳນ້ອງເພິ່ນກ່ອນເນາະ ມີແຕ່ວ່າໄປເບິ່ງຄລິບໃນຊ່ອງອ້າຍພູວົງພີ່ນ້ອງເນາະ ອ້າຍເພິ່ນຊິຖ່າຍຕໍ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບຄຸນ ຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ ແລະວ່າ FC ທຸກທ່ານທີ່ໄວ້ວາງໃຈ ແລະວ່າເບິ່ງຄລິບບ່າວເຈັບຕະຫຼອດພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ. ສາທຸນະ. ໂອເຄ ບ່າວຈິບກໍຊິຈົບຄລິບກ່ອນ ພໍ້ກັນມື້ອື່ນ. ສຳລັບມື້ນີ້ ຫຼືວ່າຄືນນີ້ ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍ.